ກໍຖືວ່າສຸກສະບາຍດີພໍ່ແມ່ພີ່ນ້ອງເອີຍ ມາພົບມາພໍ້ກັນອີກແລ້ວ. ມື້ນີ້ໄດ້ພາລ້ຽງຄົນດັງມາໃສ່ຕຸ້ມລານ ວ່າຈັກວ່າຊິເປັນຈັ່ງໃດ ຊິໝານຫຼືບໍ່ໝານ ນຳກັນເດີມື້ນີ້ເດີ. ເພິ່ນກໍໄດ້ລົງກະກຽມແລ້ວໃດ໋ ຫາສະຖານທີ່ບ່ອນໃສ່ແລ້ວບາດນີ້ ຊິແປງບ່ອນຕຸ້ມເພິ່ນແລ້ວບາດນີ້ ບ່າວລ້ຽງຄົນດັງເພິ່ນ. ໃຫ້ມັນໝານ ເອົາດີໆເດີ ເອົາດີໆເດີ ໃຫ້ມັນໝານໄດ້ມື້ນີ້ໄດ໋. ເພິ່ນກໍແປງຄັກອີ່ຫຼີໄດ໋ນີ້ ເພິ່ນແປງຫາບ່ອນວ່າມັນ ໃຫ້ບ່ອນໃສ່ມັນຄັກໆ ເພິ່ນວ່າ ມັນຈັ່ງຊິໄດ້ຫຼາຍມື້ນີ້. ເຫິງແທ້ໃດ໋ ເພິ່ນແປງກໍດີ ເພື່ອຊິແລ້ວຫຼັງໜຶ່ງນີ້ ໂຫ້ຍ ໃຊ້ເວລາເກືອບເຄິ່ງຊົ່ວໂມງພຸ້ນໃດ໋. ຄົນດັງເພິ່ນເຮັດນີ້ຕ່າງໝູ່ໂລດໃດ໋. ວາຍ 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 ມັນສວາຍແລ້ວ ມັນສວາຍແລ້ວ. ຢ່າໃສ່ຄັກຫຼາຍນະ. ນີ້ມາຫຼັງທີສອງແລ້ວ ເຂົ້າໄປໃສ່ຢູ່ໃນໄຮ່ນາເລີຍ ໄຮ່ນາກໍນ້ຳຖ້ວມເລີຍແຫຼະ. ໄປໃສ່ໃນຄັນນາເຂົາເຈົ້າເດ້ ບໍ່ໄດ້ແມ່ນວ່າລົງໄປໃສ່ໃນໄຮ່ນາເຂົາເຈົ້າດອກ ໃສ່ໃນຄັນມັນ ອາໄສປາເຂົ້າໄປກິນເຂົ້າເດ້ ເຂົ້າກຳລັງຖອກ ນ້ຳຖ້ວມ. ວ່າມັນຊິໝານຫຼືບໍ່ໝານບາດນີ້ ຖ້າເບິ່ງບັດຍາມເດີ. ຊາແຕ່ເກົ່າເພິ່ນໃສ່ນີ້ ຫ້ວຍ ບໍ່ຢາກພາດເດ້ ເພິ່ນໃສ່ແຕ່ເກົ່ານີ້ ຫຼັງໜຶ່ງ 40-50 ພຸ້ນແຫຼະ ເພິ່ນໃສ່ແຕ່ເກົ່ານີ້ ໝານໂລດເດ້. ໝານໆເດີ ແຕ່ບໍ່ຮູ້ວ່າຊ່ວງນີ້ຊິໝານຄືແຕ່ເກົ່າຫຼືບໍ່ ກໍຍັງບໍ່ຮູ້ ຖ້າລຸ້ນບັດຍາມພຸ້ນແຫຼະ. ໂອ້ຍ ຢ່າຫຍິກແຮງໄດ໋ ຄໍຕຸ້ມຫັກໄດ໋ເດີຍ່າເອີຍ ໄປເຮັດຕຸ້ມຫັກນີ້ ຫ້ວຍ. ແລ້ວແລ້ວບໍ່? ມາຕໍ່ຫຼັງທີສາມເດີບາດນີ້ ໃສ່ຫຼັງທີສາມອີກ ກໍຖັດກັນໄປນີ້ແຫຼະ ບໍ່ໄກກັນປານໃດ ໃສ່ເລາະຮົ້ວໄປນີ້ແຫຼະ. ເອົາດີໆເດີ ຫຼັງສຸດທ້າຍໄດ໋ນີ້ ບໍ່ໄດ້ໃສ່ຫຼາຍຫຼັງດອກ ໃສ່ສາມຫຼັງຕຸ້ມກໍດີ. ມັນມາແລ້ວບາດ ຝົນມາແລ້ວບາດນີ້ ຝົນມາແລ້ວ. ເອົາຕົວມັນລີລາງ ມາຢາມໄດ້ບາດນີ້ ຮອດຕອນແລງມາ ກໍລົງມາຢາມເບິ່ງໄດ້ບາດນີ້. ມາລຸ້ນນຳກັນ ລຸ້ນນຳກັນ ວ່າຊິໝານບໍ່ ຂຶ້ນມາຊິດັງອ້າບໍ່ ເປັນຈັ່ງໃດ? ຊອຍໝ້ອຍ ຊອຍໝ້ອຍ ໂອ້ຍ ບໍ່ໝານ ບໍ່ໝານ ເບິດກໍໃສ່ໃໝ່ແລ້ວ. ເສຍຊື່ລ້ຽງຄົນດັງເບິດ ເຮັດໄວ້ຊິ ບໍ່ໝານເລີຍ. ມາຕໍ່ລັງທີສອງ ບາດນີ້ມາລຸ້ນລັງທີສອງ ວ່າຊິໝານຂຶ້ນບໍ່ ຫຼືວ່າເປັນຄືເມື່ອກີ້ນີ້. ຈັ່ງໃດ? ຊອຍໝ້ອຍອີກ ໂອ້ຍ ແລ້ວແຫຼະ ເບິດໝານແລ້ວ ເບິດໝານແລ້ວ. ຈັກວ່າຫຳດ່າງບໍ່ຈັກມາຜູ້ໃສ່ນີ້ເຮີ ສົງໄສຢູ່ເດີ. ລັງທີສາມເດ້ບາດນີ້ ລັງທີສາມນີ້ອ້າບໍ່? ຈັ່ງໃດ? ອ້າບໍ່? ໂອ້ໂຫ ຄືຊິບໍ່ສົ່ງແທ້ຫວາ ມີແຕ່ປານ້ອຍເວີຍ. ໂອ້ ປານ້ອຍໆກໍເຂົ້າ ມີແຕ່ປານ້ອຍ. ບໍ່ໝານເນາະມື້ນີ້. ໂອ້ຍ ຊ່ວງນີ້ໃສ່ຕຸ່ມມັນກໍບໍ່ໝອກບໍ່ໝານພີ່ຊ່າງ. ແລ້ວແຫຼະ ລ້ຽງຄົນດັງເຮົານີ້. ມາ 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 ຄືນ ຄືນ ເມືອ ເມືອ ບໍ່ໝານແຫຼະ. ເມືອຍ່າງຫຳໃຫ້ມັນແຫ້ງບາດນີ້. ຈາກຫຳປຽກແລ້ວ ເຕັມຕຸ່ມ ເຕັມຕຸ່ມ ມາ ໝຸ່ນແທ້ໆ ຫົວເຂົາກໍເດ້ ໃສ່ຕຸ່ມໃສ່ຫົວເຂົາ. ໂອ້ຍ.